ວິນຫ້າຫົກອໍເດີຕິດແຕ່ລະ ໂອເຄ ເຫັນບໍ່? ໂດຍບໍ່ຕ້ອງລຸ້ນອີ່ຫຍັງປານໃດ. ອອກອໍເດີທີ່ໝັ້ນໃຈບໍ່ຕ້ອງລຸ້ນ, ກໍຕ້ອງມາເບິ່ງນຳກັນວ່າຈະອອກຈຸດໃດທີ່ວ່າເຮົາຈະມີຄວາມໝັ້ນໃຈ ແລະ ບໍ່ຕ້ອງລຸ້ນເລີຍ. ໂອກາດທີ່ຈະວິນນີ້ 80-90% ເລີຍ. ຈະເປັນຕະຫຼາດແນວໃດ ແລະ ອອກອໍເດີຈຸດໃດ ມາເບິ່ງນຳກັນ, ມີໂອກາດສ້າງກຳໄລໄດ້ແນ່ນອນ. ໄມ້ທີ່ເຮົາຈະໝັ້ນໃຈບໍ່ຕ້ອງລຸ້ນກໍຄືຕະຫຼາດຊ່ວງນີ້ເລີຍ. ທຸກຄົນມາເບິ່ງແບບນີ້ ເຫັນເລີຍຕະຫຼາດເນາະ, ຕະຫຼາດງາມໆແບບນີ້ ເທຣນຂາຂຶ້ນງາມໆແບບນີ້. ສັງເກດ MACD ກໍຖືວ່າຕັດກັນຂຶ້ນໄປງາມໆແບບນີ້ເນາະ. ບໍ່ຕ້ອງລຸ້ນເລີຍລະ, ເຮົາຈະໄປໄມ້ປະມານ 80 ຫຼຽນ ຊື້ຂຶ້ນໄປເລີຍເນາະ, ຊື້ຂຶ້ນໄປ. ບໍ່ຕ້ອງລຸ້ນປານໃດ, ບໍ່ຕ້ອງລຸ້ນປານໃດ ເພາະວ່າແນ່ນອນວ່າໂອກາດທີ່ວ່າມັນຈະຂຶ້ນນີ້ສູງ ເພາະມັນເປັນເທຣນຂາຂຶ້ນ, ຕະຫຼາດເປັນເທຣນຂາຂຶ້ນ. ເທຣນຂາຂຶ້ນຈັ່ງໃດມັນກໍໂອກາດຂຶ້ນນີ້ 80-90% ພຸ້ນແຫຼະ. ເພາະສະນັ້ນເນາະ ຖ້າວ່າເຫັນຕະຫຼາດງາມໆແບບນີ້ ຖືວ່າມັນຈະພັກຕົວຈາກໜຶ່ງອໍເດີກໍຕາມ, ເຮົາຕາມຊື້ໄປໂລດ. ການທີ່ວ່າເຮົາຕາມຊື້ນີ້ມັນຈະຂຶ້ນໄປ ມັນພາດກໍພາດນ້ອຍທີ່ສຸດເລີຍ. ການທີ່ວ່າມັນຈະຂຶ້ນໄປ ຂຶ້ນໄປ ຕໍ່ໆໆໆໄປນີ້ ວິນຫ້າຫົກອໍເດີຕິດແຕ່ລະ ໂອເຄ ເຫັນບໍ່? ໂດຍບໍ່ຕ້ອງລຸ້ນອີ່ຫຍັງປານໃດເນາະ, ເຮົາຕາມເທຣນເຂົ້າເທັກນິກແລ້ວ. ກໍລະນີທີ່ວ່າມັນເປັນເທຣນຂາລົງ ເຮົາກໍຕາມເທຣນຂາຍເລີຍ. ເບິ່ງສັງເກດຈຸດໆນີ້ເນາະ, ຂາຍລົງ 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 ນະ. ຖ້າວ່າມັນກັບ MACD ຕັດຂຶ້ນໄປແບບນີ້ ຊື້ຂຶ້ນ ເປັນເທຣນຂາຂຶ້ນແບບນີ້ ຊື້ຂຶ້ນໄປ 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 ໂອກາດທີ່ວ່າຈະມີກຳໄລນີ້ສູງເລີຍ. ມາເບິ່ງກຳໄລມື້ນີ້ເນາະ, ເບິ່ງກຳໄລມື້ນີ້ກໍຖືວ່າເຂົ້າຕະຫຼາດໄດ້ເນາະ, ເຂົ້າຕະຫຼາດໄດ້. ແນ່ນອນກໍມີອໍເດີພາດເດ້, ແຕ່ມີອໍເດີວິນຫຼາຍອໍເດີເດ້. ເຮົາຕາມເທຣນເນາະ, ແຕ່ວ່າການຕາມເທຣນນີ້ ໂອກາດທີ່ວ່າເຮົາຈະຊະນະນີ້ສູງເລີຍ. ຈັ່ງຊີ້ແຫຼະ. ເພາະສະນັ້ນເນາະ ບໍ່ຕ້ອງລຸ້ນອີ່ຫຍັງຫຼາຍ, ການທີ່ວ່າເຮົາເທຣດຕາມເທຣນ ໂອກາດທີ່ວ່າຈະຊະນະສູງ. ເຫັນບໍ່? ຂຶ້ນໄປຕໍ່ອີກແລ້ວ ຂຶ້ນໄປຕໍ່ອີກແລ້ວ ນີ້ນະ. ໂອເຄເນາະ, ລອງໄປຝຶກຊ້ອມກັນເບິ່ງ. ການເທຣດຕາມເທຣນ ໂອກາດທີ່ວ່າຈະຊະນະ ໂອກາດທີ່ວ່າຈະວິນສູງກວ່າໃຊ້ເທັກນິກອື່ນໆເລີຍ. ໂອ້ ນີ້ ໄມ້ນີ້ກໍບໍ່ຕ້ອງລຸ້ນເລີຍ, ຕາມຊື້ຂຶ້ນໄປ ວິນງາມໆ. ໂອເຄເນາະ, ລອງໄປຝຶກຊ້ອມເບິ່ງເດີ. ທຸກໆການລົງທຶນມີຄວາມສ່ຽງ, ຕ້ອງສຶກສາໃຫ້ດີ.